ກອງປະຊຸມພົບປະແລກປ່ຽນສະພາບປະຈຳປີ 2025 ລະຫວ່າງກອງບັນຊາການທະຫານແຂວງອຸດົມໄຊ ກອງທັບປະຊາຊົນລາວ ກັບກອງບັນຊາການທະຫານແຂວງເຊີນລາ ທະຫານເຂດ 2 ກອງທັບປະຊາຊົນຫວຽດນາມ ໄດ້ຈັດຂຶ້ນໃນວັນທີ 18 ພະຈິກ 2025 ຢູ່ກອງບັນຊາການທະຫານແຂວງອຸດົມໄຊ, ເຊິ່ງຝ່າຍລາວນຳໂດຍສະຫາຍ ພົນຈັດຕະວາ ຕຸ້ຍ ພົມມີໄຊ ຫົວໜ້າການເມືອງກອງບັນຊາການທະຫານແຂວງອຸດົມໄຊ ແລະ ຝ່າຍຫວຽດນາມນຳໂດຍສະຫາຍ ພັນເອກພິເສດ ຊາ ມິງເງຍ ຫົວໜ້າການເມືອງກອງບັນຊາການທະຫານແຂວງເຊີນລາ ທະຫານເຂດ 2 ກອງທັບປະຊາຊົນຫວຽດນາມ, ມີຄະນະຜູ້ແທນທັງສອງຝ່າຍເຂົ້າຮ່ວມ. ໃນກອງປະຊຸມທັງສອງຝ່າຍໄດ້ແລກປ່ຽນລາຍງານສະພາບຈຸດພິເສດທີ່ຕັ້ງການພັດທະນາເສດຖະກິດສັງຄົມ, ການເຄື່ອນໄຫວຕ້ານ ແລະ ແກ້ໄຂໜໍ່ແນງທີ່ຈະກໍ່ໃຫ້ເກີດຄວາມບໍ່ສະຫງົບ, ບັນຫາປາກົດການຫຍໍ້ທໍ້ຕ່າງໆໃນຂອບເຂດຮັບຜິດຊອບຂອງຕົນ. ຈາກນັ້ນທັງສອງຝ່າຍໄດ້ເປັນເອກະພາບໃນການຕີລາຄາສະຖຽນລະພາບທາງດ້ານການເມືອງໃນບໍລິເວນຂອງສອງແຂວງ ແລະ ປະສານສົມທົບແລກປ່ຽນຂໍ້ມູນຂ່າວສານ, ຜັນຂະຫຍາຍການຮ່ວມມືຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ຕ່າງໆ ເພື່ອພ້ອມກັນເພີ່ມທະວີສຶກສາອົບຮົມການຄຸ້ມຄອງພົນລະເມືອງໃຫ້ມີສະຕິຕື່ນຕົວ, ເຄົາລົບກົດໝາຍ ແລະ ຮີດຄອງປະເພນີຂອງສອງປະເທດ, ເພື່ອແນໃສ່ຮັບປະກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ເຮັດໃຫ້ສະພາບມີຄວາມສະຫງົບປອດໄພ, ສືບຕໍ່ເສີມຂະຫຍາຍມູນເຊື້ອສາຍພົວພັນມິດຕະພາບ, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານຂອງສອງພັກສອງລັດ ກໍຄືສອງກະຊວງປ້ອງກັນປະເທດເວົ້າລວມ, ເວົ້າສະເພາະແມ່ນກອງບັນຊາການທະຫານແຂວງອຸດົມໄຊ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບກອງບັນຊາການທະຫານແຂວງເຊີນລາ ສາທາລະນະລັດສັງຄົມນິຍົມຫວຽດນາມ ໃຫ້ນັບມື້ກວ້າງຂວາງ ແລະ ສືບຕໍ່ເພີ່ມພູນຄູນສ້າງສາຍພົວພັນໃຫ້ຂຽວສົດງົດງາມ, ເພີ່ມທະວີຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານໃຫ້ໝັ້ນຄົງທະນົງແກ່ນຕະຫຼອດກາລະນານ. ຈາກນັ້ນກໍໄດ້ເຊັນບົດບັນທຶກຊ່ວຍຈຳລະຫວ່າງກອງບັນຊາການທະຫານແຂວງອຸດົມໄຊ ກັບກອງບັນຊາການທະຫານແຂວງເຊີນລາ, ພ້ອມທັງມອບຂອງຂວັນທີ່ລະນຶກໃຫ້ແກ່ກັນແລະກັນຕື່ມອີກ.